ສະບາຍດີ ສະບາຍດີ ສະບາຍດີມື້ອອກພັນສາເດີທຸກຄົນ ຢູ່ດີມີແຮງກັນເບິດທຸກຄົນເນາະ. ມື້ນີ້ນ້ອຍຊິພາທຸກຄົນໄປເລາະແຄມຂອງຢູ່ທີ່ນະຄອນປາກເຊເນາະ ມັນເປັນງານບຸນຊ່ວງເຮືອ. ໃນມື້ທີ່ນ້ອຍໄປນີ້ແມ່ນເປັນມື້ລອຍກະທົງເດີທຸກຄົນ ແລ້ວໃນງານເນາະຈະມີຄອນເສີດ ຄອນເສີດກໍຈະເປັນຄອນເສີດທີ່ຟຣີນະທຸກຄົນ ເຂົ້າຟຣີເລີຍເນາະ ໃຜໄປກ່ອນໄດ້ນັ່ງກ່ອນເນາະ. ໃນວັນທີ 5 ຈະມີອ້າຍກ້ອງຫ້ວຍໄລ່ມາ ແລ້ວກໍມີລາລາຊ່ອງເຈັດ ເປັນສື່ເຂັມນະທຸກຄົນເນາະ. ແລ້ວມື້ຄືນນີ້ເປັນວັນທີ 7 ນັ້ນຈະມີນ້ອງນ້ຳແຂງ ນ້ອງປາຍ ແລ້ວກະເຕີຍ ອະພິວັດ ແລ້ວກະນັກຮ້ອງລາວເນາະ ຫຼາຍຄົນທີ່ເຂົ້າມາຮ່ວມໃນງານນີ້ເນາະ ເປັນຫຼາຍເວທີເດ້ທຸກຄົນ ມີຫຼາຍບ່ອນແຮງເນາະ ນ້ອຍກໍໄປບໍ່ທົ່ວບໍ່ເຖິງ. ເລາະແຄມຂອງຄົນກໍຫຼາຍໆ ໂອ້ຍ ຊິວ່າຕັ້ງແຕ່ລົດຕິດເດີທຸກຄົນເອີຍ ຄົນຍັງຕິດ ໄປກັນລຳບາກແຮງ ແຕ່ກໍບໍ່ແມ່ນອຸປະສັກຂອງເຮົາເນາະ ເພາະວ່າເຮົາຢາກໄປ ແລະ ອີກຢ່າງໜຶ່ງ ເຮົາກໍຢາກພາລູກມາເບິ່ງງານລອຍກະທົງນຳຫັ້ນນະ. ແລ້ວນ້ອຍຊິພາທຸກຄົນໄປເລາະເບິ່ງບັນຍາກາດໃນງານເລີຍເນາະທຸກຄົນເນາະ. ໄປ ເຮົາໄປເບິ່ງກັນເລີຍ. ຈັກໜ້ອຍ ເຮືອໄຟນະຫະ ໄອ້ແບງເຂົາໄລ່ເຮືອໄຟເດ້ຫະ ໄລ່ເຮືອໄຟ. ບໍ່ກະກິນຄືກັນ ປານນັ້ນວ່າບໍ່ໃຫ້ລູກກິນ. ເອົາລະແມ່ລະ. ໄອ້ແບງເດ້ລະ? ເອົ້າ ບໍ່ເຫັນໄອ້ແບງຊ້ຳ. ຂໍສອງນິ້ວແດ່. ກໍຄືພໍ່ກັບລູກໄດ້ກະແລັມໄປແລ້ວຄົນລະກ້ອນເນາະ ແລ້ວເຮົາຊິພາທຸກຄົນໄປເບິ່ງຄົວມິນິ ເຊິ່ງວ່າເຂົາເຈົ້າພາລູກມາເຮັດກິດຈະກຳຢູ່ນີ້ເນາະ. ມັນເປັນຄົວມິນິເດ້ແບງ ຫັ້ນເດ ກິນບໍ່ເປັນ. ຄົວມິນິ ຈະແຕ່ງກິນເປັນໃຊ່ບໍ່? ເອື້ອຍແຕ່ງກິນນີ້ເນາະ ລາວເຮັດເຂົ້າຜັດກິນເອງລາວ ຄົວມິນິ. ຄືເຮົາອອກຈາກຈຸດນີ້ແລ້ວ ນ້ອຍຊິພາທຸກຄົນໄປຊົມບັນຍາກາດລອບໆແຖວຄອນເສີດເນາະ. ໃນລະຫວ່າງທີ່ເຮົາຍ່າງໄປນະ ຈະເຫັນຄົນຫຼາຍແຮງທຸກຄົນ ແບບແໜ້ນແຮງຄົນນະເນາະ. ຂອງກິນກໍຫຼາກຫຼາຍຄືກັນເນາະ. ໄປຮອດກໍຈະເຫັນຂະບວນແຫ່ຂອງອີກບໍລິສັດໜຶ່ງທີ່ເພິ່ນຍັງບໍ່ທັນໄດ້ເອົາກັບ. ແຕ່ປົກກະຕິແຕ່ລະປີນ້ອຍຈະໄປຕອນເວລາ 5 ໂມງເນາະ. ນີ້ແມ່ນເຮົາມາເລິກເກີນ ກໍເລີຍບໍ່ເຫັນຂະບວນແຫ່ຂອງແຕ່ລະບໍລິສັດ. ເຊິ່ງວ່າແຕ່ລະປີຈະມີຫຼາກຫຼາຍບໍລິສັດເນາະ ມາຮ່ວມແຂ່ງຂັນກັນເນາະ. ນັ້ນລະທຸກຄົນ ທີ່ເຮົາຍ່າງຜ່ານມານັ້ນແມ່ນເປັນໂຊນຂອງກິນເນາະ. ແລ້ວນ້ອຍຊິພາທຸກຄົນໄປງານຄອນເສີດ ກໍຄືວົງຂອງລາວເໜືອນັ້ນເອງທຸກຄົນ. ຈັດຂຶ້ນຢູ່ທີ່ແຄມຂອງເນາະ ເປັນເວທີຂອງເບຍລາວ. ແລ້ວນ້ອຍໄປນະ ນ້ອຍບໍ່ມີໝູ່ເນາະ ນ້ອຍກໍຢາກເຕັ້ນເນາະ ກໍໄປເຕັ້ນຍຶກໆຜູ້ດຽວຢູ່ນັ້ນ. ໂອ້ຍ ສາມີກໍວ່າ ໄປ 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 ເອີຍ ໄປກໍໄປ. ມາກໍເລີຍວ່າ ເອີ ຍ່າງເມືອ ເມືອ ເພິ່ນວ່າ ເມືອກໍລູກກໍວ່າຢາກເຂົ້າບ້ານຜີສິງ. ພໍຊິໃຫ້ເຂົ້າກໍວ່າບໍ່ກ້າເຂົ້າເດ້ ຢ້ານວ່າຊັ້ນ ຊິໃຫ້ແມ່ເຂົ້ານຳ. ພໍເຮົາອອກຈາກຈຸດນັ້ນເນາະ ເຮົາກໍມາເບິ່ງຄອນເສີດນ້ອງປາຍ ແຕ່ວ່ານ້ອງປາຍຍັງບໍ່ຂຶ້ນ ເຫັນແຕ່ຢູ່ຫຼັງເວທີເນາະ ກໍແອບເສຍດາຍຢູ່. ຄອນເສີດອັນທີສອງເນາະ ແຕ່ໂຕສຸດທ້າຍນີ້ແມ່ນໝໍລຳເລື່ອງເນາະທຸກຄົນ ຄົນຫຼາຍໆ. ເວົ້າແລ້ວກໍເປັນຕາຢາກຫົວ ລອຍກະທົງກໍບໍ່ໄດ້ລອຍ ສົມວ່າໄປລອຍອີ່ຫຼີ. ບອກລູກວ່າເລິກໆຈັ່ງລອຍລູກ ພໍແຕ່ກັບອອກມາກໍບໍ່ໄດ້ກັບມາທາງແຄມຂອງເນາະທຸກຄົນ. ພາກັນເລາະຊື້ກິນຊື້ຫຼິ້ນ ແຕ່ງົບທີ່ສາມີໃຫ້ ໃຫ້ 100,000 ທຸກຄົນເອີຍ. ຂ້ອຍກໍວ່າເພິ່ນໃຫ້ຂ້ອຍຫຼາຍ ປານນັ້ນຊວນຂ້ອຍອອກເດດບັກຢ່າງຄັກ. ເບິ່ງ ຊວນຂ້ອຍໄປຫຼິ້ນ ຊວນຂ້ອຍມາຫຼິ້ນ ບອກວ່າມີງົບ ຈະເບິ່ງງົບເພິ່ນ ງົບ 100,000.